ໃນວັນທີ 11 ພຶດສະພາ 2026 ຜ່ານມານີ້, ທ່ານ ຊອຍມະນີຈັນ ເນັ່ງປາວ ປະທານຄະນະກຳມະການປົກຄອງເມືອງໄຊຈຳພອນ ພ້ອມດ້ວຍຄະນະຫ້ອງການໂຍທາທິການ ແລະ ຂົນສົ່ງເມືອງ ໄດ້ລົງຊຸກຍູ້ຕິດຕາມອົງການປົກຄອງບ້ານ, ພໍ່ແມ່ປະຊາຊົນບ້ານໂພນສີ ເພື່ອສືບຕໍ່ລົງມືກໍ່ສ້າງເສັ້ນທາງເບຕົງເສີມເຫຼັກ ໃນໄລຍະທີ 2 ໃຫ້ສຳເລັດກ່ອນພິທີປະກາດສາມຕາແສງເມືອງໄຊຈຳພອນ ໃນທ້າຍເດືອນພຶດສະພາ 2026 ນີ້. ການກໍ່ສ້າງເສັ້ນທາງດັ່ງກ່າວນີ້ ແມ່ນການລົງມືສືບຕໍ່ຈັດຕັ້ງປະຕິບັດກໍ່ສ້າງໃນໄລຍະທີ 2 ເປັນການສ້າງຂະບວນການຕ້ອນຮັບວັນສຳຄັນຕ່າງໆຂອງພັກ, ຂອງຊາດ, ຂອງລາວເຮົາ, ເວົ້າລວມເວົ້າສະເພາະວັນສ້າງຕັ້ງເມືອງໄຊຈຳພອນຄົບຮອບ 17 ປີ ໃຫ້ມີບັນຍາກາດຟົດຟື້ນ, ມີເນື້ອໃນ, ມີຄວາມໝາຍຢ່າງເລິກເຊິ່ງ ແລະ ເຕັມໄປດ້ວຍຜົນງານໄຊຊະນະອັນຍິ່ງໃຫຍ່. ການກໍ່ສ້າງເສັ້ນທາງໃນຄັ້ງນີ້ ເຊິ່ງມີຄວາມຍາວ 50 ກວ່າແມັດ, ໂດຍພາຍໃຕ້ການນຳພາຊີ້ນຳຂອງທ່ານ ສີພັນ ໄຊສົມບູນ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ.